ໃສເດ? ໂອ້ ຢູ່ຫັ້ນບໍ່? ແມ່ເບິ່ງຫັ້ນເດ້ ໃສ່ຕິບເຂົ້າພີ້ ໂອ້ ຕິບເຂົ້າຢູ່ພີ້ ແຊບບໍ່ລະ? ກິນອັນນີ້ແຊບບໍ່? ບໍ່ແຊບກໍກິນເນາະຫຼານເນາະ ບໍ່ມີເຮັດແນວໃດຊັ້ນເນາະ. ໃຜໄປຫາໜໍ່ໄມ້ນີ້ ໃຜໄປຫາ? ເຂົາເອົາໃຫ້ ເຂົາເອົາໃຫ້. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ເປັນພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ພີ່ນ້ອງຕ່າງປະເທດ ປ້າພາມີກໍຂໍກາບສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ມື້ນີ້ພີ່ນ້ອງເອີຍເນາະ ນ້ອງພາມີກະໄດ້ເຂົ້າມາໝູ່ບ້ານດົງນາຄຳພີ້ແຫຼະ ພີ່ນ້ອງເອີຍເນາະ ກະຄົນລະຟາກທາງກັບບ້ານເຮືອນຊານຂອງນ້ອງພາມີ ພີ່ນ້ອງເອີຍ ກໍຄືມີເອື້ອຍຄົນໜຶ່ງເນາະ ພີ່ນ້ອງເນາະ ກໍຄືເພິ່ນກະມາຂໍຄວາມຊ່ວຍເຫຼືອຫັ້ນແຫຼະ ພີ່ນ້ອງເອີຍເນາະ ກໍຄືເປັນແມ່ນ້ອງດອນ ພີ່ນ້ອງເອີຍ ເຊິ່ງວ່າເປັນເຄສຂອງບ່າວລີເນາະ ພີ່ນ້ອງເນາະ ທີ່ນ້ອງພາມີອັນເຄີຍເຫັນໃນຄລິບ ພີ່ນ້ອງເອີຍ ຫຼືວ່າສາວບຸນ ພີ່ນ້ອງ ເພິ່ນເຂົ້າມາຖ່າຍເນາະ ເພິ່ນກະລຳບາກ ພີ່ນ້ອງເອີຍ ຄອບຄົວກະຄ່ອນຂ້າງລຳບາກແຮງ ເພິ່ນກະອັນຢູ່ກັບແມ່ ແລະ ກັບລູກນ້ອຍສອງຄົນ ຫຼືວ່າຄອບຄົວນ້ອງດອນຫັ້ນເນາະ ພີ່ນ້ອງເນາະ ເຊິ່ງວ່າຫຼາຍໆທ່ານກໍເຫັນແຕ່ໃນຄລິບຂອງບ່າວລີ ພີ່ນ້ອງເອີຍ. ກະມື້ນີ້ພີ່ນ້ອງເນາະ ນ້ອງພາມີກະໄດ້ມີໂອກາດ ພີ່ນ້ອງເອີຍ ມື້ວານນີ້ກະເຫັນທາງເອື້ອຍເພິ່ນໄປແຍ່ໄຂ່ມົດແດງ ພີ່ນ້ອງເອີຍ ກະເຫັນພໍ້ທາງເອື້ອຍເພິ່ນ ເອື້ອຍເພິ່ນກະແນະນຳວ່າໃຫ້ໄປຖ່າຍເອົາແດ່ ເພິ່ນວ່າບາງທີມີຜູ້ໃຫຍ່ໃຈດີຊ່ອຍເຫຼືອເພິ່ນເຂົ້າມາ ພີ່ນ້ອງເອີຍເນາະ. ນ້ອງພາມີກະມື້ນີ້ກະໄດ້ມີໂອກາດຊິໄດ້ເຂົ້າໄປ ພີ່ນ້ອງເອີຍເນາະ ກະມາກັບນ້ອງສາວຄືເກົ່າ ພີ່ນ້ອງເອີຍ. ກະໂອເຄ ພີ່ນ້ອງເອີຍ ໄປເບິ່ງໄປຊົມກັນເລີຍ ພີ່ນ້ອງເນາະ. ຕອນນີ້ນ້ອງພາມີກັບນ້ອງລາຕີກະໄດ້ມາຮອດໜ້າບ້ານໜ້າເຮືອນຂອງນ້ອງດອນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ສະບາຍດີເດີທາງນ້ອງລາຕີ. ໂດຍ ຕອນນີ້ເຮົາກໍມາກັບນ້ອງສາວປະລະ ກໍບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ເນາະນ້ອງເນາະ. ໂດຍ ພີ່ນ້ອງເອີຍ ມື້ນີ້ນ້ອງພາມີກໍໄດ້ເຂົ້າມາຫານ້ອງດອນເປັນຄັ້ງແລກ ພີ່ນ້ອງເອີຍເນາະ. ໂອ້ ເປັນເຮືອນໃຜເດ້ ກະຕ໊ອບນ້ອຍໃຜຄືຫຼາຍຫຼັງແທ້ເນາະລາຕີ. ເພິ່ນຊິຢູ່ຫຼືບໍ່ເນາະ ນ້ອງດອນນີ້ເນາະ. ໂອ້ ຢູ່ ພີ່ນ້ອງເອີຍເນາະ ໄດ້ຍິນສຽງຢູ່ ພີ່ນ້ອງເອີຍ. ກະໂອເຄ ພີ່ນ້ອງເອີຍເນາະ ກະ ໂອ້ ມາພໍ້ເພິ່ນຢູ່ເຮືອນພໍດີ. ສະບາຍດີເດີ. ໂດຍ ສະບາຍດີນ້ອງດອນ. ໂອ້ ສະບາຍດີ ເຫັນແຕ່ໃນຄລິບບ່າວລີ ພີ່ນ້ອງເອີຍ ມາພໍ້ຕົວຈິງເພິ່ນ. ຫາມາໃສລະ? ມາແຕ່ໃສ? ບອກອ້າຍນະແມ. ເອົາ ບໍ່ຈັກ ວັນນີ້ມາແຕ່ຫຼິ້ນບໍ່? ໂດຍ ໂອ້ ໂດຍ ໂດຍ ສະບາຍດີເດີເອື້ອຍເດີ. ເຈົ້າ ສະບາຍດີ. ໂດຍ ສະບາຍດີໂດລະ. ສະບາຍດີກ່ອນ ສະບາຍດີ. ໂດຍ ໂດຍ ອັນນີ້ເດ້ຊະ ນ້ອງຫຍັງອັນນີ້? ນ້ອງໄຊ. ນ້ອງໄຊ. ທາງເອື້ອຍເດ້ຊະ ຂໍອະນຸຍາດຖາມເນາະເອື້ອຍເນາະ ຊື່ແນວໃດເນາະ? ຊື່ຂ້ອຍກໍຊື່ນາງ. ໂອ້ ເອື້ອຍນາງເນາະ ກໍຄື ໂດຍ ມື້ວານນີ້ພີ່ນ້ອງ ກໍເພິ່ນກໍໄປພໍ້ນ້ອງພາມີເນາະເອື້ອຍເນາະ. ໂດຍ ເພິ່ນກໍໄປຕ່ອຍໄຂ່ມົດແດງ ພີ່ນ້ອງເອີຍ. ໂດຍ ໂດຍ ແມ່ນແຫຼະ. ກະມື້ນີ້ກໍໄດ້ມີໂອກາດເຂົ້າມາຫາເອື້ອຍນາງ ກະແບບອັນແຕ່ລະມື້ນີ້ຢູ່ຈັກຄົນເອື້ອຍ ຄອບຄົວເອື້ອຍເນາະ? ຂໍອະນຸຍາດຖາມເດີ. ຢູ່ກັບແມ່ໃຫຍ່ແດ່ ໂອ້ ແລ້ວກໍລູກແດ່. ໂດຍ ຜູ້ໜຶ່ງ. ສະບາຍດີເດີແມ່ໃຫຍ່ເດີ. ໂດຍ ໂອ້ ຢູ່ສາມສີ່ຄົນບໍ່ເອື້ອຍ? ໂດຍ ໂອ້ ກໍຄືອັນແຕ່ກີ້ແຕ່ກ່ອນຫາຢູ່ບ້ານໃດເອື້ອຍ? ຢູ່ໃນນີ້ເລີຍບໍ່? ແຕ່ກີ້ແຕ່ກ່ອນກໍພຸ້ນ ຢູ່ທີ່ເມືອງດົງເຫັນພຸ້ນແຫຼະ ຢູ່ພຸ້ນແຫຼະ. ໂອ້ ແຕ່ກີ້ກໍເມື່ອກ່ອນກໍຢູ່ພຸ້ນ. ໂດຍ ບັດນີ້ນະ ເຮັດແນວໃດຈັ່ງວ່າຍັບຍ້າຍລົງມາພີ້ຫັ້ນນະ? ແລ້ວກໍແຕ່ກີ້ພໍ່ແມ່ພາມາຢູ່ເມືອງສະຫວັນ ແລ້ວມາຢູ່ແຕ່ອາຍຸ 12 ປີ. ໂດຍ ໂດຍ ນັ່ງຢູ່ກ່ອນລະ. ບໍ່ເຂົ້າໃກ້ ໂອ້ ມັກກັບໂທລະສັບ. ແລ້ວກໍແຕ່ກີ້ແຕ່ກ່ອນ ໂດຍ ກໍພໍ່ແມ່ພາມາຢູ່ກໍມາເລື້ອຍໆ ມາເລື້ອຍໆ ກໍຈົນໄດ້ລູກໄດ້ຜົວນີ້ແຫຼະ ຈົນໃຫຍ່ຢູ່ໃນເມືອງສະຫວັນນີ້ແຫຼະ. ໂດຍ ໂດຍ ກໍຄືອັນພໍ່ນ້ອງໆນີ້ເພິ່ນໄປໃສຊະເອື້ອຍ? ເພິ່ນເສຍແລ້ວໄດ້ 3 ປີແລ້ວ ພໍ່ນ້ອງດອນ. ເສຍແລ້ວເນາະ. ໂດຍ ແຕ່ໝໍນີ້ໄດ້ 7 ເດືອນ. ໂອ້ ແຕ່ນ້ອງດອນນີ້ 7 ເດືອນບໍ່ເອື້ອຍ? ແມ່ນ ນ້ອງເພິ່ນນີ້ 7 ເດືອນ. ໂອ້ ອັນນີ້ໃຫ້ໄດ້ 2 ປີປາຍ. ອັນນີ້ 2 ປີປາຍເນາະ. ໄດ້ 2 ປີປາຍ 3 ປີພຸ້ນແຫຼະອັນນີ້ນະ. ໂດຍ ອັນນີ້ນີ້ລາວກໍ 5 ປີປາຍລະ. 5 ປີປາຍ ກໍຄືມີແຕ່ເອື້ອຍລ້ຽງລູກນີ້ມາຕະຫຼອດເນາະເອື້ອຍເນາະ. ໂດຍ ແມ່ນແຫຼະ ມີແຕ່ລ້ຽງຜູ້ດຽວນີ້ແຫຼະ ລ້ຽງລູກກໍໄດ້ ບໍ່ມີ. ຄືແບບຊີວິດປະຈຳວັນເອື້ອຍນີ້ແບບຫາແນວໃດຊະເອື້ອຍ? ບາງມື້ກໍບໍ່ໄດ້ຫາ ບາງມື້ ມື້ບໍ່ໄດ້ກໍຫິວ. ໂອ້ ອົດ ລາງມື້ກໍນ້ອຍໆ ໂດຍ ນີ້ກໍບໍ່ໄດ້ກິນເຂົ້ານົມພຸ້ນແຫຼະ ລາງມື້ກໍອົດອີກ. ໂດຍ ຍັງກິນນົມຢູ່ບໍ່? ກິນຫັ້ນແຫຼ້ວ. ໂອ້ 3 ປີແລ້ວ ໂດຍ ຍັງກິນ ລາວບໍ່ປະນົມເດ້. ແບບຫາໄປວັນໆເນາະເອື້ອຍເນາະ. ໂດຍ ແມ່ນແຫຼະ ຫາມື້ໄດ້ກໍໄດ້ ຄືເຫັນພາມີເຫັນຫັ້ນແຫຼະ. ໂດຍ. ມື້ບໍ່ໄດ້ກໍບໍ່ໄດ້. ໂດຍ. ພາຍກະຕາເປົ່າ ຄືວ່າແລ້ວກໍບໍ່ໄດ້ກິນມື້ນັ້ນນະ. ໂອ້ ແບບເຂົ້ານ້ຳນີ້ກໍຊື້ເຂົ້າໂລເຂົ້າປອງບໍ່ເອື້ອຍ? ເອີ ຊື້ເຂົ້າໂລແຫຼະ ຊື້ເປັນໂລມາກິນ ເທື່ອລະໂລ 2 ໂລນີ້ແຫຼະ ສົມບໍ່ມີ. ກຸ້ມຢູ່ບໍ່? ມັນກໍບໍ່ກຸ້ມແຫຼະ ຫຼາຍຄົນກິນເທື່ອນີ້ແຫຼະ. ໂດຍ. ຫາຫຍັງກໍບໍ່ມີ ເຮືອນຊານລາຍແປ້ງນີ້ຄືຊີ້ແຫຼະ ຄືພາມີ ໂດຍ ເຮັດປັກໆໆໆ. ແມ່ນແຫຼະພີ່ນ້ອງເອີຍເນາະ. ເອີ ໄປນັ່ງດອນກໍເປັນລູກກຳພ້າ. ໂອ້ ກຳພ້າພໍ່ເນາະເອື້ອຍເນາະ. ເອີ ພໍ່ ກຳພ້າພໍ່ ເສຍຕັ້ງແຕ່ນ້ອຍໆພຸ້ນເນາະ. ເອີ ໂດຍ ກຳພ້າພໍ່ເສຍແຕ່ນ້ອຍ ກໍຄື ບໍ່ຢູ່ເປັນເຖົ້າ ເຮົາກໍເພິ່ງພາບາລະມີເພິ່ນ. ໂດຍ ກໍຄືເພິ່ນເອີ້ນວ່າແມ່ລ້ຽງດ່ຽວເນາະເອື້ອຍເນາະ. ໂດຍ ກໍຄືເຈົ້າກໍຢູ່ນຳແມ່ ແມ່ຕູ້ນີ້ກໍ ພໍ່ຕູ້ກໍຍັງບໍ່ໄດ້ມີບໍ່ເອື້ອຍ? ບໍ່ ພໍ່ຕູ້ກໍເສຍແລ້ວ. ໂອ້ ພໍ່ຕູ້ເສຍແຕ່ເຫິງ ໄດ້ 10 ປາຍປີແລ້ວ. ໂດຍ ໂດຍ. 56 ປີແລ້ວ. ດື້ ອ້າຍບໍ່ເອົາຂະໜົມໃຫ້ກິນໄດ໋ ກິນບໍ່ຂະໜົມ? ເອີ ນາງມານັ່ງນີ້. ໂອ້ ນ້ອງລາຕີ ເອົາຂະໜົມໃຫ້ນ້ອງໜ່ອຍເດີລະ. ເຮືອນຊານລາດແປ້ງ ມີດິນ. ໂດຍ ຈັກຊິໄລ່ເອົາໄປມື້ໃດ. ດິນນີ້ຄືເປັນດິນໃຜເອື້ອຍ? ດິນດອນຕອນຫຍ້າເຈົ້າຢູ່ແຕ່ລະມື້ນີ້? ເຈົ້າຂອງປ້ຳນ້ຳມັນນີ້ເດ້. ໂອ້. ປ້ຳນ້ຳມັນຫຼັກ 10 ນີ້ເດ້. ກໍຄືມາຂໍຢູ່ນຳເພິ່ນບໍ່ເອື້ອຍ? ເອີ ມາເພິ່ງພາບາລະມີເພິ່ນ ເພິ່ງໃບບຸນເພິ່ນ ຖ້າວ່າເພິ່ນມີໂຄງການ ໂຄງລະໂຄງການ ເຮົາກໍໄດ້ຍັບຍ້າຍໃຊ້ຊ່ວຍອອກ ເພິ່ນບອກໃຫ້ອອກ ເຮົາກໍອອກ. ໂດຍ. ກໍຊື້ມາຂະໜົມມາຝາກເຈົ້າລະ ແລ້ວກໍນົມເນາະ. ເຮັດແນວໃດ ເອົາກັບຜູ້ໃຫຍ່ເຮັດແນວໃດ? ເອີ ໂອ້ ຢາກໄດ້ລົດຖີບນ້ອຍບໍ່? ໂດຍ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ລະ? ຢາກເຂົ້າຢູ່ ແຕ່ບໍ່ມີເງິນ. ໂອ້ ໂດຍ ໂດຍ. ແຕ່ເບິ່ງກ້ອງອ້າຍພາມີນັ້ນກວ່າ. ເບິ່ງກ້ອງອ້າຍແດ່ຕິແຫຼະ. ຢາກເຂົ້າຢູ່ ແຕ່ບໍ່ມີເງິນຮຽນນີ້ຕິລູກ. ໂອ້ ກໍຄືດິນດອນກໍບໍ່ມີເນາະເອື້ອຍເນາະ. ເອີ ແມ່ນ ແບບມາຂໍທີ່ຂໍທາງເພິ່ນອາໄສຢູ່ບໍ່? ໄວ້ແຕ່ກີ້ນະ ມາຢູ່ກັບພໍ່ອັນນີ້ແຫຼະ ຕະບິດອັນນີ້ ບ່ອນນອນກໍນ້ຳສ້າງ ແລ້ວກໍໜໍ່ໄມ້ເຂົາຈູດນີ້ເດ້. ໂອ້ ໂດຍ ໂດຍ. ແຕ່ບໍ່ມີເຮືອນມີຊານ ມັນເປັນປ່າຮົກແຖວມື້ນີ້ຫາ ບໍ່ມີ ໂດຍ ອັນນັ້ນ ແຕ່ວ່າມັນຮົກອີ່ຫຼີເລີຍ ແຕ່ວ່າມາປຸກສ້າງກໍແບບຊີ້ ມັນແປນ ແລ້ວກໍເພິ່ນກໍຢາກຢູ່ນຳ. ແບບວ່າບໍ່ໄດ້ຮູ້ເຈົ້າຂອງເພິ່ນບໍ່ ເຮືອນຊານນີ້ກະ ອັນດິນດອນນີ້ນະ? ອັນແຕ່ກີ້ມັນກໍເປັນຂອງອັນເຮຍຂຽງ. ໂອ້ ໂດຍ. ເຈົ້າຂອງໂຮງເລື່ອຍຫຼັກ 14 ແຕ່ເຮົາກໍຂໍຢູ່ນຳເພິ່ນ. ພໍໄດ້ຢູ່ໄປວັນໆເນາະ. ເອີ ເພິ່ນລະກໍໃຫ້ອັນນັ້ນ ພໍແລ້ວລູກກິນໄດ້ ແລ້ວກໍເພິ່ນໃຫ້ເຮົາຢູ່ ບັດນີ້ເພິ່ນກໍໂຍນໃຫ້ເຈ້ແອມເດ້. ໂອ້ ໂດຍ. ເອົາໄປວຽດໄປລູກໄປ ຈະໄປອັນ ເຮົາກໍຂໍຢູ່ໄປເພິ່ງບາລະມີ ຄືເອື້ອຍນີ້ກະ ຍາມຝົນຕົກຝົນລິນກະໄປຂາຍໜໍ່ໝອກໜໍ່ໄມ້ ກະລາງເທື່ອມັນມີແນວຂາຍກະຍ່າງໄປ. ໂດຍ. ຂາຍໜໍ່ໝອກໜໍ່ໄມ້ປະຈຳວັນ ເກັບຜັກຫັກໜໍ່ໄມ້ເນາະເອື້ອຍເນາະ. ເອີ ກະຂາຍໄປແຫຼະ ຄັນວ່າພໍໄດ້ກິນ ຊື້ບັກເຜັດ ປາແດກ ແປ້ງນົວໄປຈັ່ງຊັ້ນແຫຼະ ຄັນມື້ມັນໄດ້ໄປ ກະມື້ບໍ່ໄດ້ໄປ ໂດຍ ມື້ຍາກ ອັນນີ້ກະຍາກ ຄັນບໍ່ມີຜູ້ເອົາ. ໂອ້ ໂດຍ ໂດຍ. ກໍຄືໄດ້ມາແລ້ວກໍຊື້ເຂົ້າຊື້ນ້ຳເນາະເອື້ອຍເນາະ. ແມ່ນແຫຼະ ຊື້ມາແລ້ວກໍໄດ້ຊື້ເຂົ້າເທື່ອລະໂລ 2 ໂລ ແບບຊີ້ແຫຼະ ຊື້ນົມເທື່ອລະກ່ອງ ຄືຂ້ອຍເວົ້າຈະຟັງວ່ານີ້ແຫຼະ. ໂດຍ. ເທື່ອລະກ່ອງ ຄັນມື້ມີນະ ສອງກ່ອງ ສາມກ່ອງ. ໂດຍ ໂດຍ. ເອົາມາກໍກິນກະເຈົ້ານ້ຳ ນ້ຳເຄິ່ງນົມເຄິ່ງ. ໂອ້ ຢ້ານແບບຢ້ານບໍ່ພໍກິນຫັ້ນນະເນາະ. ເອີ ຢ້ານບໍ່ພໍກິນ ຕ້ອງໃສ່ນ້ຳຫຼາຍໆຕິ. ເອີ ໃສ່ນ້ຳຫຼາຍໆ ແລ້ວກໍກິນ ແລ້ວກໍໄດ້. ໂດຍ. ມັນບໍ່ມີເຮັດແນວໃດຊະເນາະເອື້ອຍເນາະ. ເອີ ມັນບໍ່ມີ ໂດຍ ເຮັດແນວໃດຊະ ຍ່າງໄປທາງໃດກໍຍ່າງ ຄືເຫັນນັ້ນແຫຼະ ໄປຕະຫຼາດຫຼັກ 8 ກໍຍ່າງໄປ ຄ່ຳມາກໍຍ່າງມາ ຍ່າງຕະຫຼອດ. ໂດຍ. ບໍ່ມີວ່າມື້ໃດຊິບໍ່ຍ່າງ. ຈັ່ງໃດ ແຊບບໍ່ລະ ແຊບບໍ່? ໂດຍ ຊິລູກ. ໂອ້ ໂດຍ ອັນນັ້ນມີ ອັນນັ້ນ ໃສ່ບ່ອນນອນເຈົ້າ ໃສ່ບ່ອນນອນເຈົ້ານະ. ອັນນີ້. ໂອ້ ພາອ້າຍໄປເບິ່ງດູ ພາອ້າຍໄປເບິ່ງດູ ບ່ອນໃດ? ພາອ້າຍໄປເບິ່ງ ປົງກ່ອນກໍໄດ້ລະ. ໂອ້ ພີ່ນ້ອງເອີຍເນາະ ທາງນ້ອງດອນ. ເອົາອອກກ່ອນ ອັນນີ້ ອັນນີ້ກໍເຂົາເອົາໃຫ້ດອກເພິ່ນ. ໂອ້ ເຂົາໃຫ້ເພິ່ນເອົາ. ໂດຍ ໂດຍ. ອັນນີ້ບ່ອນນອນ ໃສ່ບ່ອນເຈົ້ານອນນັ້ນລະ. ບອກອ້າຍພາມີ. ໂອ້ ນອນຢູ່ນີ້ບໍ່? ເອີ ນອນຢູ່ຫັ້ນແຫຼະ ບ່ອນນອນກໍບໍ່ມີໃຜແນວປູ ນອນສາດ. ບໍ່ໜາວບໍ່ລະກາງຄືນນະ? ສາດກໍຮອດບໍ່ມີປູພຸ້ນແຫຼະ. ອັດປະຕູ. ໂອ້ ໂດຍ ໂດຍ. ສາດກໍບໍ່ມີ. ອັນນີ້ນະແມ່ນຫຍັງນີ້ນະລະ? ອັນນີ້ນະ ອັນນີ້ໃດ? ເສື້ອນ້ອງ. ກະຕິກຫຍັງຊະເອື້ອຍອັນນີ້ນະ? ໃຊ່ ໂອ້ ກະຕິກນ້ຳຫັ້ນເດ້ ນ້ຳ ກະຕິກນ້ຳ. ບໍ່ໄດ້ມີຝາບໍ່ມີຫຍັງບໍ່ອັນນີ້ນະ? ໂຍ ມັນແຕກມັນ ໂອ້ ໂດຍ ໂດຍ. ຄົນບໍ່ມີຫັ້ນແຫຼະ ຄວາມມີ. ໂອ້ ພີ່ນ້ອງເອີຍ ກິນເຂົ້າເຊົ້າກັບຫຍັງລະເຊົ້ານີ້ນະ? ຮະ? ກິນອັນນັ້ນ ຊຸບໜໍ່ໄມ້ວ່າຊີ້. ໂອ້ ກິນຊຸບໜໍ່ໄມ້ບໍ່? ນັ່ງລົງດີໆ ນັ່ງລົງດີໆ ບໍ່ຕ້ອງຢືນນັ້ນນະ ໃຫ້ແອມ. ໃສ່ ເຈົ້າກິນເຂົ້າກັບຫຍັງເຊົ້ານີ້? ໃສ່ຫັ້ນເດ ຈະວຽນໃສ່ຊຸບໜໍ່ໄມ້ນະ ເອົາມາໃຫ້ອ້າຍເບິ່ງດູ. ໃສ່ເດ. ໂອ້ ຢູ່ຫັ້ນບໍ່? ໃຫ້ເບິ່ງຫັ້ນເດ ໃສ່ຕິບເຂົ້າພີ້. ໂອ້ ຕິບເຂົ້າຢູ່ພີ້. ແຊບບໍ່ລະ? ກິນອັນນີ້ແຊບບໍ່? ບໍ່ແຊບກໍກິນເນາະຫຼານເນາະ ບໍ່ມີເຮັດແນວໃດຊະເນາະ. ໃຜໄປຫາໜໍ່ໄມ້ນີ້ ໃຜໄປຫາ? ເຂົາເອົາໃຫ້ ເຂົາເອົາໃຫ້. ໂອ້ ເຂົາໃຫ້ນຳຫົນທາງຫັ້ນແຫຼະ. ເຂົາຢູ່ຕົ້ນຊ້າແລ້ວເຂົາໃຫ້ກິນ ເຂົາມີ ອັນນີ້ບ່ອນອັນເຮັດຢູ່ເຮັດກິນເຈົ້າບໍ່ລະນີ້ນະ? ໂອ້ ໂດຍ ໂດຍ ພີ່ນ້ອງເອີຍ ເພິ່ນກໍເນາະ ກໍລຳບາກແຮງພີ່ນ້ອງເອີຍ ຄອບຄົວຂອງນ້ອງດອນກໍພີ່ນ້ອງເອີຍ ກໍປະມານນີ້ເນາະ. ຄອບຄົວຂອງນ້ອງດອນນີ້ລຳບາກ. ໂອ້ ອັນນີ້ ໂດຍ ນີ້ເດ້ ອັນນີ້ກໍຍັງອັນນີ້ນີ້ ໄຂ່ນີ້ນະ ໄຂ່ອອກຕຸ່ມ ອັນນີ້ກໍຈັກຕຸ່ມຈັກຫຍັງຫັ້ນເດ້. ໂອ້ ກໍບໍ່ໄດ້ອັນນັ້ນບໍ່ເອື້ອຍ ອັນກິນຫືດກິນຢາແລ້ວບໍ່? ບໍ່ໄດ້ກິນແລ້ວ ບໍ່ມີເງິນຊື້ເອົາມາ. ໂອ້ ແບບໄຂ້ອອກຕຸ່ມບໍ່ ຫຼືວ່າແນວໃດ? ອອກຕຸ່ມແລ້ວນີ້ ກະໂຕ ໂອ້ ກະຍຸບ. ໂດຍ ໂດຍ ກະຍຸບແດ່ ວານຄືນວານນີ້ບໍ່ໄດ້ນອນເລີຍ ໄຫ້ ໄຫ້ກະຍັງບໍ່ມີເງິນໄປຮັກສາເນາະເອື້ອຍເນາະ. ບໍ່ມີເງິນຊິເອົາມາໃສ່ເດ້. ໂດຍ ເອີຍ ທຸກແທ້ໆ ເອົາພໍລາງມື້ກໍບໍ່ໄດ້ກິນຮອດນົມອັນນີ້ຮະ. ໂອ້. ບໍ່ໄດ້ກິນຮອດນົມແລ້ວໄຫ້ ລາງເທື່ອເຮົາບໍ່ໄດ້ໄປຫາ ຄືຊີ້ ລາງຄືເອື້ອຍນັ່ງວ່າຊີ້ ກໍບໍ່ໄດ້ໄປ ແລ້ວກໍບໍ່ໄດ້ກິນ ຫິວ ຢູ່ຈຸບເຈືອລະ. ໂອ້. ນັ່ງລົງ ນັ່ງລົງ ຄວາມດື້ ນັ່ງເວົ້າກັບອ້າຍນີ້ ຄັນຢາກກິນຂະໜົມ ມື້ໜ້າອ້າຍບໍ່ຊື້ມາໃຫ້ໄດ໋ ມື້ໜ້າໄດ໋. ອ້າຍພາມີບໍ່ຊື້ຂະໜົມ ນັ່ງເວົ້າດີໆນຳເພິ່ນ ນັ່ງດີໆ. ນັ່ງດີໆເລີຍ. ຢ່າເຮັດເປື້ອນໃຫ້ໄດ້ເຫ່ຍແລ້ວຕົກກະ ໄດ້ແລ້ວບັດນີ້. ກໍຄືມື້ນີ້ບໍ່ໄດ້ໄປຂາຍຫຍັງບໍ່ເອື້ອຍ ມື້ນີ້ນະ? ບໍ່ໄດ້ໄປມື້ນີ້ນະ. ໂອ້ ຍາກອັນນີ້ນະ. ໂດຍ ບໍ່ໄດ້ໄປ ໂດຍ ເຂົ້າກິນດິນນອນກໍບໍ່ມີ ເງິນກໍບໍ່ມີຈັກກີບແນວນີ້. ໂອ້ ກໍຄືຊິພານ້ອງນ້ອຍນີ້ໄປຫາອັນມົດຫາໝໍກໍຍັງບໍ່ມີບໍ່ເອື້ອຍ? ບໍ່ມີເລີຍ. ຊິອັນຮັກສານ້ອງນ້ອຍນີ້ເພິ່ນກໍໄຂ້ອອກຕຸ່ມເນາະເອື້ອຍເນາະ. ໂດຍ ແມ່ນແຫຼະ. ໂອ້ ພີ່ນ້ອງເອີຍເນາະ ບໍ່ມີເງິນນີ້ແຫຼະ ເຮັດຈັ່ງໃດກໍບໍ່ມີ ເຮັດຈັ່ງໃດກໍເຂົ້າຂາດແລງ ແກງຂາດໝໍ້ ຂາດເບິດທຸກສິ່ງຢ່າງ ນັບແຕ່ໝາກເຜັດປາແດກກໍບໍ່ມີ ຢູ່ໄປຈັ່ງຊີ້ແຫຼະ ມື້ໄດ້ກິນກໍກິນ ຄືນນີ້ກໍພາກັນນອນ ນອນນ້ອຍໆ ພັດ ໂດຍ ເຊາະ ເມື່ອຄືນນີ້ຈົນແຈ້ງ ບໍ່ໄດ້ນອນເລີຍ ເພິ່ນໄຫ້ແບບເພິ່ນໄຂ້ນີ້ບໍ່ເອື້ອຍ? ເພິ່ນແບບເພິ່ນໄຂ້ ເພິ່ນຄີງ ເພິ່ນຮ້ອນນະ ເພິ່ນກໍບໍ່ຢູ່. ໂອ້. ກໍລຸກມາອຸ້ມນັ່ງຄືນນີ້ກັບເອື້ອຍຜູ້ໃຫຍ່ຜູ້ເປັນເຮັດການ ເຮັດການກໍບໍ່ກຸ້ມດອກພໍ່ແມ່ເອີຍ ເຮັດການ. ໂດຍ ໂດຍ ກໍຄືມີອີກຜູ້ໜຶ່ງບໍ່ລູກເຈົ້ານະ? ຜູ້ອ້ວນອັນປັດຢູ່. ໂອ້ ຜູ້ດຽວຫັ້ນແຫຼະ. ໂດຍ ໂດຍ ເພິ່ນໄດ້ເດືອນເທົ່າໃດຫະເອື້ອຍ? ລ້ານສອງ. ລ້ານສອງ. ລາຄາເຂົ້າກໍ 800,000 ແລ້ວ. ໂອ້ ເຂົ້າກໍຊື້ກິນເນາະ. ເຂົ້າ ບັດນີ້ໝາກເຜັດ ປາແດກ ແປ້ງນົວໄດ້ ເຈົ້າ ເຮົາພັດກິນແຕ່ລະມື້ຫັ້ນນະ ຈະວ່າໄດ້ຊະ. ໂດຍ ໂດຍ. ບັດນີ້ໄປຮັກສາກໍບໍ່ມີ ໄປຫາໝໍກໍບໍ່ມີ. ໂອ້ ຈະໄປຂໍຢາເຂົາມື້ວານ ໄຂ້ພີ່ນ້ອງເອີຍເນາະ. ຂໍຢານຳໃຜຫະເອື້ອຍ? ໂອ້ຍ ນຳພຸ້ນ ສະຫວັນພຸ້ນ ຢູ່ພຸ້ນ. ໂອ້ ໂດຍ ໂດຍ. ຂໍ ໄຂ້ອອກຕຸ່ມພີ່ນ້ອງເອີຍເນາະ ເພິ່ນກໍບໍ່ມີເງິນແບບຊື້ຄ່າຍົງຄ່າຢາ. ໂອ້ ເນາະ. ຫາກໍຍຸບແດ່ ຂ້ອຍເອົາອັນຢານະໃຫ້ກິນ. ໂດຍ. ອັນຢາໃຫ້ກິນນະ ຫາກໍຍຸບແດ່ ແລ້ວເຮືອນຊານລານແປ້ນກໍບໍ່ມີ ເຮືອນຄົວກໍບໍ່ມີ ແນວຊິມຸງ. ກໍປະມານນີ້ເນາະພີ່ນ້ອງເນາະ ເຮືອນຊານຂອງເອື້ອຍນາງເນາະ ເອື້ອຍເນາະ. ໂອ້ ພີ່ນ້ອງເອີຍ ແມ່ນ້ອງດອນ ແມ່ນ້ອງດອນ. ກະມື້ນີ້ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍ ກໍຄືເຫັນແຕ່ໃນເຂດຂອງອັນບ່າວລີ ແລະກໍສາວບຸນພີ່ນ້ອງເອີຍເນາະ. ມື້ນີ້ນ້ອງພາມີກໍໄດ້ມີໂອກາດກໍມາແວະຢ້ຽມຢາມເບິ່ງນ້ອງດອນພີ່ນ້ອງເອີຍ ເພິ່ນກະ ຄອບຄົວເພິ່ນກະ ໂອ້ ພີ່ນ້ອງເອີຍ ກະລຳບາກສຸດໆເນາະພີ່ນ້ອງ. ກະຄືທາງນ້ອງຊາຍຂອງນ້ອງດອນພີ່ນ້ອງເອີຍ ຄືລູກເອື້ອຍນາງເພິ່ນກະເປັນໄຂ້ ແຕ່ເອື້ອຍເພິ່ນວ່າບໍ່ມີເງິນໄປຮັກສາພີ່ນ້ອງເອີຍເນາະ ເປັນໄຂ້ອອກຕຸ່ມບໍ່ເອື້ອຍ? ໂດຍ ແມ່ນແຫຼະ. ໂອ້ ເປັນໄຂ້ອອກຕຸ່ມ ແຕ່ບໍ່ມີເງິນນີ້ເດ້. ໂດຍ. ແມ່ນເບິດແລ້ວນີ້ ນີ້ລາວເກົາຫວານ. ໂອ້ ດຽວຂໍອະນຸຍາດເດີພີ່ນ້ອງ. ເບິ່ງແລ້ວວ່າ ເບິ່ງໃຫ້ອ້າຍເບິ່ງດູລູກ ເບິ່ງ ເບິ່ງ ກົ້ມລົງຫັ້ນເດ້ ນີ້ ນີ້ ນີ້. ໂດຍ. ອັນນີ້ແຫຼະມາຫາກະຍຸບ. ໂດຍ. ກໍຄືບໍ່ໄດ້ນອນເລີຍເນາະ ກາງຄືນເນາະ. ລາວໄຫ້ລາວເຊາະ ກະນັ່ງກັບເອື້ອຍເມື່ອຄືນນີ້. ໂດຍ. ບ່າຍໂມງພຸ້ນແຫຼະ ບ່າຍໂມງ 2 ໂມງ ໂອ້ຍ ຢາກເຫັນແທ້ໆ. ພີ່ນ້ອງເອີຍເນາະ ຜູ້ ເພິ່ນເປັນໄຂ້ອອກຕຸ່ມພີ່ນ້ອງເອີຍເນາະ ທາງອັນນີ້ ເດ້ ລາວເກົາເດ້. ໂດຍ. ລາວເກົາ ອັນນີ້ກໍນຳ ອັນນີ້ກໍເບິດເດ້ ລາວເກົານີ້ ນຳແຂນນີ້ ກິນ. ກໍຄືເຮົາກໍມາຖ່າຍພໍ່ແມ່ພີ່ນ້ອງເພິ່ນເບິ່ງເອື້ອຍເນາະ ເຮົາກໍບໍ່ມີດອກ ຖ້າວ່າພໍ່ແມ່ພີ່ນ້ອງເພິ່ນຢາກຊ່ອຍເຫຼືອເອື້ອຍນາງພີ່ນ້ອງເນາະ ຫຼືວ່າເປັນເຂົ້າສານອາຫານແຫ້ງອີ່ຫຍັງກໍໄດ້ພີ່ນ້ອງເອີຍເນາະ ເພາະວ່າເພິ່ນກະລຳບາກແຮງພີ່ນ້ອງເອີຍ ແມ່ລ້ຽງດ່ຽວເນາະເອື້ອຍເນາະ. ໂດຍ ໂດຍ. ຜົວກະເປັນແມ່ໝ້າຍບໍ່ເພິ່ນເອີ້ນ? ແມ່ໝ້າຍແລ້ວ ວ່າຜົວຕາຍ ແມ່ໝ້າຍ. ແມ່ໝ້າຍສາມບໍ່ເອື້ອຍ? ອັນຍັງນຳຄູ່ມື້ນີ້. ໂອ້ ສອງຄົນເນາະ ແມ່ໝ້າຍລູກສອງ ພີ່ນ້ອງເອີຍ. ແລະ ບໍ່ມີຜູ້ເບິ່ງດູແລເລີຍແຫຼະ ກໍຄືແມ່ລ້ຽງດ່ຽວເນາະ ລ້ຽງມາຕັ້ງແຕ່ນ້ອຍໆພຸ້ນແຫຼະ ພີ່ນ້ອງເອີຍ. ຜົວໜີຈາກກໍໄດ້ 7 ເດືອນໝໍນີ້. ໂອ້ 7 ເດືອນ. ເພິ່ນເສຍນີ້ເຫິງເຕີບແລ້ວບໍ່ເອື້ອຍ ແບບມັນເພິ່ນໄປອັນນີ້ນະ ເພິ່ນ 3 ປີ 3 ປີເນາະ. ໂອ້ ກໍຄືລ້ຽງດ່ຽວມາຕະຫຼອດ. ໂດຍ ທັງອັນຢູ່ນຳແມ່ຕູ້ນຳ. ໂດຍ ແມ່ນແຫຼະ. ໂອ້ ຊ່ວງໜຶ່ງກໍແມ່ຕູ້ກໍເຂົ້າຢູ່ປ່າໄຜ່ລ້ອມ. ໂດຍ ໂດຍ ເພິ່ນກໍມາຢູ່ນຳໃໝ່ອີກ ເພິ່ນກະເຖົ້າແກ່ແລ້ວ ບໍ່ມີຜູ້ເບິ່ງຜູ້ແຍງວ່າຊັ້ນຊະ ຄືວ່າເອື້ອຍນີ້ຊິໄປເບິ່ງເພິ່ນກໍຍາກອັນນີ້. ໂດຍ ໂອ້ ພີ່ນ້ອງເອີຍເນາະ ເພິ່ນມາເອີ້ນນັ້ນ ນ້ອງພາມີວ່າເພາະ ພີ່ນ້ອງເອີຍ. ໂອ້ ນ້ອງພາມີນີ້ເປັນພໍ່. ໂອ້ ແລ້ວນີ້. ໂດຍ ໂດຍ ໂດຍ. ໂອ້ ເຮົາກໍເຫັນແຕ່ໃນຄລິບບ່າວລີກັບສາວບຸນເນາະ ເຂົ້າມາຫາເອື້ອຍເອີຍເນາະ ມື້ນີ້ກໍໄດ້ມີໂອກາດ. ໂດຍ ໂອ້ຍ ຂໍກ້ອງ ກໍໂອເຄພີ່ນ້ອງເນາະ ອ້າຍກໍບໍ່ມີເງິນດອກພີ່ນ້ອງເອີຍເນາະ ມີ 20,000 ກີບ ພີ່ນ້ອງ ກໍຊິໃຫ້ທາງເອື້ອຍນາງເພິ່ນໄປຊື້ຫືດຊື້ຢາໃຫ້ນ້ອງນີ້ແຫຼະພີ່ນ້ອງເອີຍ ກໍບໍ່ຮູ້ວ່າມັນພໍຫຼືບໍ່ພໍເນາະພີ່ນ້ອງເນາະ ກໍສົງສານເພິ່ນພີ່ນ້ອງເອີຍ. ເອົາລະ ໂອ້ ເຮັດແນວໃດ ເອົາກັບຜູ້ໃຫຍ່ເຮັດແນວໃດ? ໂອ້ ທຸຈ້າ ໂດຍ ໂດຍ ກະມື້ນີ້ກະເຂົ້າມາຢ້ຽມຢາມພີ່ນ້ອງເອີຍ. ໂດຍ ກະໂອເຄເອື້ອຍເນາະ ມື້ນີ້ເຮົາກະມາແວະຢ້ຽມຢາມເບິ່ງຄອບຄົວເຈົ້າ ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ກະຊິຂໍໂຕກັບກ່ອນເດີເອື້ອຍເດີ. ສະບາຍດີເດີ ສະບາຍດີເດີລະ. ໂດຍ ສະບາຍດີນ້ອງເອີຍເນາະ ນ້ອງພາມີມື້ນີ້ກະເຂົ້າມາບ້ານເຮືອນຊານຂອງເອື້ອຍນາງພີ່ນ້ອງເອີຍ ຫຼືວ່າແມ່ນ້ອງດອນຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍຢູ່ກັນສາມຄົນແມ່ລູກພີ່ນ້ອງເນາະ ກໍເປັນແມ່ລ້ຽງດ່ຽວພີ່ນ້ອງເອີຍ ເພິ່ນກໍຢູ່ນຳແມ່ຕູ້ຄົນໜຶ່ງເນາະ. ມື້ນີ້ນ້ອງພາມີກໍໄດ້ມີໂອກາດເຂົ້າມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍ ແບບນີ້ແຫຼະເນາະ ສະພາບເຮືອນຊານຂອງເອື້ອຍນາງພີ່ນ້ອງເອີຍ ຫຼືວ່າແມ່ນ້ອງດອນຫັ້ນແຫຼະພີ່ນ້ອງເອີຍ ເພິ່ນກະມາອາໄສທີ່ເພິ່ນຢູ່ເນາະ. ມື້ວານນີ້ເພິ່ນກະໄດ້ໃຫ້ນ້ອງພາມີມາຖ່າຍພີ່ນ້ອງເອີຍ ນ້ອງພາມີກະໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່ໆແຫຼະພີ່ນ້ອງເອີຍເນາະ ເພາະວ່ານ້ອງພາມີກະບໍ່ໄດ້ມີແນວຊ່ອຍເພິ່ນດອກພີ່ນ້ອງເອີຍ ຖ້າວ່າເຮົາກະບໍ່ມີພີ່ນ້ອງເອີຍ. ໂດຍຖ້າວ່າພໍ່ແມ່ພີ່ນ້ອງທ່ານໃດເນາະ ຢາກຊ່ອຍເພິ່ນເປັນເຂົ້າສານອາຫານແຫ້ງພີ່ນ້ອງເອີຍ ກໍຕິດຕໍ່ມາທາງນ້ອງພາມີໄດ້ເດີພີ່ນ້ອງເອີຍ. ໂດຍຈາກຄລິບນີ້ພີ່ນ້ອງເອີຍເນາະ ນ້ອງພາມີກໍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ ທີ່ຮັບຊົມຄລິບແລະບໍ່ກົດຂ້າມໂຄສະນາ. ຝາກກົດໄລກົດແຊໃຫ້ນ້ອງພາມີແດ່ເດີພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.